ຂໍໃຫ້ສຸຂະພາບແຂງແຮງ ອາຍຸໝັ້ນຂວັນຍືນ ໃຫ້ຖືກເລກພ້ອມເນາະ ໃຫ້ໄດ້ລວຍເດີ. ຈົບລົງໄປເປັນເພງສຽງແຄນແທນໃຈເນາະ. ເອົາເປັນວ່າເຮົາໄປຟັງກັນຕໍ່ເລີຍ ເປັນຜົນງານເພງທີສອງ. ກັບຜົນງານເພງນີ້ ຫຼາຍໆຄົນກໍຄືຊິເຄີຍຟັງ ແລ້ວກໍຮ້ອງຊ່ອຍນຳກັນເດີ ອີກຈັກເທື່ອໜຶ່ງ. ຜົນງານເພງເອີ້ນອ້າຍໃສ່ໝໍ້ໜຶ່ງເນາະ. ຜູ້ໃດຊິເຂົ້ານຳເນາະ? ຂອບໃຈເດີ. ເອົານຳກັນເບິດ. ດ້ຍິນບໍ່ ໄດ້ຍິນສຽງນ້ອງບໍ່ ໂທຫາກັນແລ້ວ ເມັດເຊັດກັນແລ້ວ ແລະສັນຍານບໍ່ພໍ ຜ່ານເຟສບຸກທີ່ເຄີຍຕິດຕໍ່ ບໍ່ມີແວວອ້າຍຊິຕອບມາ ເບິດປັນຍາແລ້ວ ບໍ່ມີແນວມາເປັນທີ່ເພິ່ງ ຈຶ່ງເອີ້ນອ້າຍໃສ່ໝໍ້ໜຶ້ງ ທອດຄວາມຄິດເຖິງຈາກໃຈໄປຫາ ໜຸ່ມມະຫາໄລ ຫຼືວ່າອ້າຍໄປມີພັນຍາ ເວົ້າໃຫ້ຟັງກະໄດ້ດອກນາ ຕັດໃຈລາ ຊິກັນໃຈ. ຈົບລົງໄປອີກໜຶ່ງຜົນງານເຊັ່ນເຄີຍ ຂອບໃຈສຽງຕົບມືທີ່ມອບໃຫ້ເຊັ່ນເຄີຍເນາະ. ຂອບໃຈຫຼາຍໆ ຮູ້ສຶກດີໃຈຫຼາຍເນາະ ທີ່ວ່າໄດ້ມີໂອກາດມາຮ້ອງເພງຢູ່ບ່ອນນີ້ ແລ້ວກໍມີແຟນເພງ ມີທຸກຄົນໃຫ້ການຕ້ອນຮັບສະໜັບສະໜູນເປັນຢ່າງດີເນາະ ຮ້ອງນຳກັນໄດ້ ຂອບໃຈຫຼາຍໆ. ດຽວຊິຝາກອີກໜຶ່ງຜົນງານເພງໃຫ້ເນາະ. ໂອ້ ໂດຍ ຄັນມີໂອກາດຊິຮ້ອງໃຫ້ຟັງເດີ ຜົນງານເພງສະເໜ່ຫາ ໄຊຈຳພອນເນາະ. ເອົາເປັນວ່າເຮົາສົ່ງໃຫ້ອີກໜຶ່ງຜົນງານເພງ ເປັນຜົນງານເພງເຊລະນອງເນາະ. ປ່ຽນບັນຍາກາດຈັກໜ້ອຍໜຶ່ງ ມື້ນີ້ນຳມາຝາກມາຕ້ອນ ຍ້ອນນຳກັນ ເຕັ້ນນຳກັນເນາະ. ເອົາຍ້ອນນຳກັນເດີ. ເຊລະນອງ ໃສເຢັນເຫັນຕາລອຍລອຍ ໝູ່ປ່າສັດຍາລາ ຜູ້ລຳນ້ຳໃສ ແກ່ງປາດນ້ຳລິນ ສົ່ງສຽງອ້ອຍເຢັນກົງໄອ ເມື່ອຍາມແສງອາທິດອ່ອນໃສ ປະກາຍສີຂາວງາມ. ເຊລະນອງແຫ່ງນີ້ເຄີຍມີອະດີດ ຄວາມຫຼັງຝັງຈິດ ສືບພັກເຖິງອຸລາ ທີ່ຝັງສານສາ ສອງເຮົານັ້ນສົມສາ ຝາກສຳພັນສຸກສັນແຫ່ງຕາ ເມື່ອຍາມນົກກາ ລືມໄດ້ແລ້ວບໍ່ຄຳວ່າ ວັນນີ້ທີ່ເກົ່າ ສາວເກົ່າມັງກໍຄອຍຖ້າ ເຫັນວ່າສາມີກະແສລົມສາຍພັດເຂົ້າ ນ້ຳໃສໆໄຫຼໄປ ເໝືອນດັ່ງຄົນຮັກຈາກລາ. ເຊລະນອງ ດຶກນ້ອງເຮົາໃຊ້ຄືນທີ ຢ່າລືມແກ້ມລີ້ນ ບ່ອນເຮົາເວົ້າຈາ ວັນນີ້ແກ້ມລູກ ຍັງທວນຄຳໝັ້ນສັນຍາ ສາວຜູ້ນ້ອຍບ້ານນອກຂອງຂ້າ ຄົນຮັກຈະມາສ້າງສາຊ່ວຍ. ເອົາຍ້ອນນຳກັນ ຍ້ອນນຳກັນ. ວນຂະໜາດ. ມ່ວນຫຼາຍ ໂອ້ຍ ຮູ້ສຶກເຊົາຕື່ນເຕັ້ນໜ້ອຍໜຶ່ງ. ครับผม ตื่นเต้นมากๆ เลย สวัสดีครับ สบายดี ສະບາຍດີ สวัสดีครับ เดี๋ยวตอนนี้ขอเรียนเชิญน้องนิน่านะฮะ ขึ้นมาด้วย ขอเสียงปรบมือให้กับน้องนิน่าด้วย เดี๋ยวเรามาพูดคุยกัน นี่คือศิลปินนะฮะ เขาเรียกว่าเป็นเจ้าบ้านเลย ครับ มาต้อนรับพวกเราก่อนเลย เชิญครับ เชิญครับ เชิญนิน่าครับ นะฮะ งั้นถามหน่อยถึงความรู้สึกครับ วันนี้รู้สึกยังไงบ้างครับ ມຸກດາວັນເອງຮູ້ສຶກດີໃຈເນາະ ທີ່ວ່າໄດ້ມີໂອກາດມາຂຶ້ນຄອນເສີດນຳ ຢູ່ທາງວຽງຈັນໃນມື້ນີ້. ມຸກດາວັນເອງເດີນທາງມາຈາກແຂວງສະຫວັນນະເຂດເດີ ເປັນລູກໃນບ້ານ ບ້ານໃນສວນທາງແຂວງສະຫວັນນະເຂດ. ຮູ້ສຶກດີໃຈຫຼາຍໆ ທີ່ວ່າມາແລ້ວ ພີ່ນ້ອງທາງນີ້ໃຫ້ການຕ້ອນຮັບເປັນຢ່າງດີ ຮ້ອງນຳໄດ້ເກືອບທຸກເພງ.